ສະບາຍດີທຸກຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງຂອງນ້ອງຕຸກຕາເດີ. ຕອນນີ້ນ້ອງເຕັງໄດ້ສອບພາສາຈີນຊ່ວງກາງພາກແລ້ວໄປແລ້ວ, ແຕ່ບໍ່ຮູ້ວ່າຊິຜ່ານບໍ່, ແຕ່ວ່າກະເຮັດເຕັມທີ່ແລ້ວ, ເພາະວ່າໃນຊ່ວງຫຼັງໆກໍຄືບໍ່ສະບາຍ, ມີແບບເລືອດກຳເດົາໄຫຼ ໄອເປັນເລືອດຫັ້ນນະທຸກຄົນເນາະ. ໃຜທີ່ຕິດຕາມຊ່ອງທາງຢູທູບກໍໜ້າຈະຮູ້ດີ, ແຕ່ວ່າອັນນີ້ຄືເສັງໄດ້ແລ້ວ, ດຽວມື້ອື່ນນ້ອງເຕັງກໍຈະເດີນທາງກັບໄປບ້ານເນາະ, ກໍຄືເພາະວ່າເພິ່ນຈະປິດຮຽນນະທຸກຄົນ, ບໍ່ແມ່ນປິດຮຽນດອກ, ແຕ່ວ່າຢຸດຮຽນ, ຢຸດການຮຽນ, ເພາະວ່າມັນເປັນຊ່ວງເທດສະການຂອງສົງການນັ້ນເອງທຸກຄົນເນາະ. ແລ້ວກະນ້ອງເຕັງກໍຊິກັບບ້ານເນາະ, ແມ່ກໍໜ້າຈະກັບໄປໃຫ້ຢູ່ບ້ານເຝົ້າເຮືອນນັ້ນແຫຼະ, ບໍ່ໄດ້ໄປທ່ຽວໃສດອກ. ປີນີ້ກໍໜ້າຈະເຝົ້າເຮືອນ, ປີນີ້ບໍ່ຄ່ອຍເຮີກັບສົງການເລີຍທຸກຄົນເນາະ, ກັບເມືອເຮືອນ, ຢູ່ເຮືອນ, ຢູ່ກັບແມ່, ແລ້ວກະຫຼັງຈາກທີ່ເພິ່ນຊິເປີດຮຽນ ຈະກັບມາຮຽນອີກເທື່ອເນາະ, ເພາະວ່າອັນນີ້ຮຽນໄປພາສາຈີນກະໃກ້ຊິ ອີກປະມານອາທິດໜຶ່ງກະຄົບ 1 ເດືອນແລ້ວໃນການຮຽນພາສາຈີນ, ກະຮູ້ສຶກວ່າກະພໍໄດ້ໃນຂັ້ນພື້ນຖານຂອງການສົນທະນາຢູ່, ແລ້ວກະໄດ້ຂັ້ນພື້ນຖານ ແລ້ວກະຮູ້ສຶກວ່າເຂົ້າໃຈໃນພາສາຈີນຫຼາຍຂຶ້ນເນາະ, ແລ້ວກະເຂົ້າໃຈໃນພາສາອັງກິດຫຼາຍຂຶ້ນນຳ, ເພາະວ່າຕອນນີ້ຮຽນສອງພາສາໄປນຳ ກະຮູ້ສຶກວ່າຄ່ອນຂ້າງທີ່ຈະສັບສົນໃນສະໝອງຢູ່ໜ້ອຍໜຶ່ງ, ເພາະວ່າຮຽນທັງຈີນແດ່ ອັງກິດແດ່ ກະເລີຍແບບຄ່ອນຂ້າງທີ່ຈະງົງໆກັບຕົວເອງໜ້ອຍໜຶ່ງທຸກຄົນເນາະ. ແຕ່ວ່າແຕ່ກ່ອນນີ້ແບ່ງເວລາບໍ່ໄດ້ເດ້, ແຕ່ກ່ອນນີ້ນະຮຽນພາສາຈີນຕອນເຊົ້າ, ຕອນບ່າຍຮຽນພາສາອັງກິດ, ສັບສົນຂະໜາດເລີຍ, ກໍເລີຍປ່ຽນມາເປັນຮຽນພາສາຈີນຕອນເຊົ້າ ວັນຈັນຫາວັນສຸກ, ແລ້ວກະເສົາອາທິດຮຽນເປັນພາສາອັງກິດ, ກໍເລີຍແບ່ງເວລາແບບນີ້ເອົາ, ມັນໜ້າຈະໂອເຄຫຼາຍຂຶ້ນເນາະ. ກະເສັງແລ້ວ ລາວກໍຮູ້ສຶກໂລ່ງໃຈຫຼາຍເນາະ, ແຕ່ບໍ່ຮູ້ວ່າຊິຜ່ານບໍ່, ແຕ່ກະມື້ນີ້ກໍໄດ້ມາ ມີເວລາມານັ່ງເວົ້າ, ປົກກະຕິມີແຕ່ຮຽນ ແທບຈະບໍ່ມີເວລາເລີຍ, ນອນກະມື້ໜຶ່ງໄດ້ນອນແຕ່ 3 4 5 ຊົ່ວໂມງໜຶ່ງທຸກຄົນ. ມື້ອື່ນເຮົາກໍເດີນທາງກັບບ້ານ, ກະກັບເມືອບ້ານກັນ, ກັບເມືອບ້ານທຸກຄົນ, ກັບເມືອບ້ານ ແລ້ວກະກັບມາອີກເທື່ອກະໜ້າຈະເປັນຊ່ວງໃກ້ໆຫຼັງສົງການກໍກັບມາ, ແລ້ວກະຊິຍ້າຍໄປຢູ່ໝ່ອງໃໝ່, ເພາະວ່າເອື້ອຍຕາເພິ່ນກະບໍ່ໄດ້ໄປຮຽນແລ້ວ, ເອື້ອຍຕາເພິ່ນຮຽນຈົບ HK 5 ພາສາຈີນແລ້ວ, ເພິ່ນກະຕຽມໂຕໄປຮຽນຕໍ່ຢູ່ຈີນ. ສ່ວນນ້ອງຕົວເອງກະໜ້າຈະກັບໄປຫາໝ່ອງໃໝ່, ຫາທີ່ພັກໃກ້ໆ ແລ້ວກະໄປຮຽນດ້ວຍຕົວເອງຫັ້ນນະ. ຂັບລົດຫຍັງໄປຮຽນເອງ, ແຕ່ບໍ່ຮູ້ວ່າຊິເປັນຈັ່ງໃດເນາະ. ແລ້ວກະຮູ້ສຶກວ່າອີກບໍ່ດົນເນາະ ກໍຊິໄດ້ກັບໄປຮຽນຕໍ່ຢູ່ໄທແລ້ວເນາະ, ອີກປະມານເດືອນກວ່າ 2 ເດືອນ ກໍໄດ້ກັບໄປຮຽນຕໍ່ຢູ່ປະລິນຍາຕີຢູ່ໄທ. ກັບໄປນີ້ກໍຈະຂຶ້ນເປັນປີ 3 ແລ້ວທຸກຄົນ, ກໍຮູ້ສຶກວ່າເວລາຄ່ອນຂ້າງທີ່ຈະໄປໄວຂະໜາດເລີຍ. ບໍ່ຄິດວ່າຕົວເອງຊິໃກ້ຊິຈົບປະລິນຍາຕີຢູ່ໄທແລ້ວ, ຮູ້ສຶກວ່າເວລາຜ່ານໄປໄວແຮງໆແລ້ວເນາະ. ກະຄິດຮອດປະເທດໄທເດີ, ກະຄິດຮອດ, ກະຍັງຄິດຮອດ, ເປັນຫ່ວງປະເທດໄທຄືເກົ່າເນາະ, ຄິດຮອດຄືເກົ່າຫັ້ນແຫຼະ. ເພາະວ່າມາຢູ່ລາວກະຄິດຮອດໄທ, ຢູ່ໄທກະຄິດຮອດລາວ.